ເນາະພີ່ນ້ອງ ເຊິ່ງມາກະ ໂອ້ ເພິ່ນກຳລັງເກາະເນາະ. ສະບາຍດີ ສະຫວັດດີ. ຫາກະເຮັດ ມື້ໃດເຮັດນີ້? ວານນີ້ ເຮັດມື້ວານນີ້. ຮອດບໍ່ 2 ແມັດ ຫ້ອງໜຶ່ງຮອດເນາະ? 2 ແມັດ ປະມານ 2 ແມັດນະພີ່ນ້ອງ ເພິ່ນເກາະອອກ. ມີຫຍັງເລີຍບໍ່ໂຕນີ້? ເລີຍ. ເຈົ້າຫາບໍ່ແທກກ່ອນ. ບໍ່ ເສຍດາຍ. ຕັດກໍໄດ້. ຊິຕັດບໍ່? ນີ້ພີ່ນ້ອງ ໄມ້ແປ້ນເລີຍເນາະ. ຖ້າແມ່ນເພິ່ນຈັກ 2 ແມັດ 20 ປະມານ ພໍດີເປະເລີຍ. ກະລື່ນ ລື່ນ. ອັນນີ້ຊິຕັດອອກບໍ່? ຕັດ. ບໍ່ຕັດກໍໄດ້ລະມັ້ງເນາະ. ໄດ້. ແບບວ່າເຮົາເອົາຜ່າຂ້າງນີ້ ແບບວ່າເຮົາຢາກວາງຫຍັງກໍໄດ້. ແມ່ນ. 2 ແມັດເນາະພີ່ນ້ອງ ເພິ່ນກໍ່ອອກ. ເປັນແນວໃດ ໄມ້ພໍດີບໍ່? ບໍ່ພໍ. ບໍ່ພໍຊ້ຳ. ໂດຍ. ມື້ນັ້ນບັກຈັກຕົ້ນກໍ ສາມຕົ້ນເນາະ. ສາມ ຍັງບໍ່ມີເງິນເລີຍ. ອໍ ມື້ນີ້ຫາຊິມຸງບໍ່? ໂດຍ. ໄມ້ພໍບໍ່? ກະພໍຢູ່ດອກ ພໍຢູ່ດອກ. ພໍບໍ່? ໂດຍ. ອໍ ແລະໂຕນີ້ເດ້ ບໍ່ໄດ້ບາກບໍ່ ຫຼືວ່າຈັ່ງໃດ? ບາກຈັ່ງນັ້ນ ໃຫ້ເຂົາ ຕັດ ຕ້ອງຂຶ້ນໄປບາກອີກ ໃຫ້ເຂົາ ຕັດ ຈັກໃຫ້ ສະຕິນຕັດ. ໂດຍ ໂດຍ. ອໍ ກໍງ່າຍຢູ່ ດຽວເລື່ອຍໄມ້ເລື່ອຍມືນະຍາກ. ເກາະອອກ 2 ແມັດນະພີ່ນ້ອງ. ໂດຍ. ອໍ ຄວາມຍາວນີ້ກໍ 5 ແມັດແຫຼະ. 2 ແມັດ. ເລື່ອງນີ້ 5 ແມັດ. ແຕ່ໄມ້ນີ້ຢາກເກີນເນາະ. ໂດຍ. ນີ້ໆໆ ເກີນເນາະ. ເກີນ ເສຍດາຍໄມ້ຕົງນີ້ນຳເດ້. ໂດຍ. ອັນນີ້ໃນຄວາມຄິດຂອງຂ້ອຍ ຖ້າແມ່ນວ່າໄມ້ເສັ້ນນີ້ຫາ ຍາວສ່ຳກັນເບິດບໍ່? ສ່ຳກັນ. ໂອ້ ຖ້າແມ່ນວ່າອັນນັ້ນເຈົ້າສູດອອກໄປອີກຈັກ 2 ແມັດ 50 ໜ້າຈະພໍດີ. ພໍດີ 2 ແມັດ 50 ແຕ່ໄມ້ແປ້ນອີກເຮົາຊິບໍ່ພໍເນາະ. ບໍ່ ອັນນີ້ກໍ 2 ແມັດ 5 ແລ້ວອັນນີ້. ໄມ້ເສັ້ນນີ້ໄດ໋. ໂດຍ. ບໍ່ ໝາຍເຖິງວ່າເກາະຫ້ອງຈັກ 2 ແມັດ 50 ຄືຊິດີວ່າ. ໄດ້. ແຕ່ວ່າໄມ້ແປ້ນອີກເນາະ. ແປ້ນຕ້ອງຕໍ່ອີກ ແບບໄມ້ພໍດີກະເທີນ. ໄມ້ມັນກະເທີນ. ອັນນີ້ກໍນອນໄດ້ສອງຄົນແຫຼະນີ້. ແມ່ນແຫຼະ. ບໍ່ຕັດກໍໄດ້ອ້າຍ ອັນນີ້. ບໍ່ຕັດ. ເພາະວ່າເຮົາຂັງຜ້າ ເອົາຜ້າແປະຊະນີ້ເລີຍ. ໂດຍ. ແລ້ວກໍບ່ອນນີ້ກໍເອົາໄວ້ວາງ. ໄມ້ແປ້ນເປັນຈັ່ງໃດ ພໍບໍ່? ບໍ່ພໍ. ບໍ່ພໍ ນີ້ໄດ້ຊ້ຳ ເທົ່ານີ້ ໄດ້ແຄ່ນີ້ເອງ. ມັນຈະແຄ່ນັ້ນ ເຈັດ ມີຫຍັງປູ ປູຫ້າງບໍ່ຫະ? ປູຫ້າງ. ຫົກ ເຈັດ. ແບບວ່າປະຢັດໄມ້ກໍເລີຍປູຫ້າງບໍ່? ໂດຍ. ໂອ້ ຂ້ອຍວ່າເຈົ້າ ບັດແລ້ວມັນຫ່ຽວ ມັນແຮ່ງຊິຫ່າງກວ່ານີ້ເພ ປະມານ 4 ນິ້ວ. ຂ້ອຍວ່າເຈົ້າປູຊິດໂລດອ້າຍເອີຍ. ບໍ່ພໍຈັ່ງໃດກະຄ່ອຍຫາໃສ່ທີຫຼັງ. ໂດຍ ໂດຍ. ບັດແລ້ວມັນຫ່ຽວນີ້ ໂອ້ ຫ່າງແຮງໄດ໋. ແມ່ນແຫຼະ. ປະມານສ່ຳ 4 ນິ້ວ ຫຼືວ່າຈັ່ງໃດ? ໄອ້ສອງ ນີ້ ຈັ່ງໃດກໍບໍ່ພໍຢູ່ດີຫັ້ນນະເນາະ. ແມ່ນແຫຼະ. ໄມ້ເພິ່ນບໍ່ພໍ ພີ່ນ້ອງເອີຍ ເພິ່ນກໍເລີຍໄລຍະຫ່າງໄວ້. ແຕ່ວ່າພອນນະແນະນຳເພິ່ນວ່າໃຫ້ມິດຊິດກັນໂລດ ເວລາມັນຫ່ຽວນີ້ ພີ່ໄດ໋ ພີ່ນ້ອງ ຫ່າງພີ່ໄດ໋. ແມ່ນ. ພີ່ໄດ໋ ລະດັບນີ້ພີ່ໄດ໋ ພີ່ ເອົາເນາະ ໄມ້ຍັງບໍ່ທັນອັນນັ້ນໄມ້. ຕົ້ນໃດແນ່ເຈົ້າຊິບັກໃນຕໍ່ໄປ? ຕົ້ນນີ້ ຂ້ອຍຊິຜ່ານຳນ້ອງສອງຕົ້ນ. ຕົ້ນນີ້ບໍ່? ໂດຍ. ກັບຕົ້ນນີ້. ຕົ້ນນີ້ເນາະ. ໂດຍ. ຕົ້ນນີ້ກໍເຮັດໄມ້ແປ້ນເນາະ ໃຫຍ່ຢູ່ເນາະ. ແປ້ນ ເຮັດແປ້ນ. ແລ້ວກໍຕົ້ນນີ້ເນາະ ໄມ້ແປ້ນຄືກັນ. ໜ້າຈະພໍຢູ່ສອງຕົ້ນ ບໍ່ພໍ ໂດຍ ກໍຈັກໜ້ອຍ ບໍ່ພໍຢູ່ດີຫັ້ນແຫຼະ ເພາະວ່າເຈົ້າຍັງຊິກໍ່ອອກທາງດ້ານ ໂດຍ ຫຼັງເນາະ. ໂດຍ. ແລ້ວກໍຕົ້ນໃດອີກບາດນີ້? ຂໍຢູ່ພຸ້ນອີກ ຂໍທາງດ້ານໜ້າອີກ. ໂດຍ ພຸ້ນ ກົກຍາງ ກົກຍາງເພິ່ນຢູ່ປາຍຫຍັງ ໃຫ້ປາຍມັນ. ຂອງດິນໃຜນະ? ດິນພໍ່ເຖົ້າ. ດິນນ້ອງ ດິນພໍ່ເຖົ້າ ກໍເລີຍຊິຂໍ. ໂດຍ. ຊິຂໍ. ຈັກສອງຕົ້ນ ຄັນວ່າບໍ່ພໍ. ອັນນີ້ເພິ່ນໃຫ້ແລ້ວບໍ່ຕົ້ນນີ້? ໃຫ້ແລ້ວ. ສອງຕົ້ນນີ້ໃຫ້ແລ້ວ. ໃຫ້ແລ້ວ. ແຕ່ກໍຕ້ອງເຕີມນ້ຳມັນໃສ່ຈັກສະຕິນເພິ່ນ. ໂດຍ. ສອງທີເພິ່ນ ແລ້ວກໍຄ່າມືເພິ່ນ. ໂດຍ. ຊຶ່ງມື້ວັນກ່ອນເຈົ້າໃຫ້ເພິ່ນ 200,000 ເນາະ. 200,000. ແລ້ວກໍນ້ຳມັນ ແລ້ວກໍສອງທີນັ້ນນີ້ກໍບໍ່ກ່ຽວ ອັນນີ້ຄືໃຫ້ຄ່ານ້ຳໃຈເພິ່ນ ກໍໄດ້ປະມານນີ້. ໂດຍ. ແຕ່ກໍຍັງບໍ່ພໍຢູ່ດີ. ເອົາ ມາເບິ່ງດ້ານນີ້ບາດນີ້. ສະບາຍດີ. ສະບາຍດີ. ມາແຕ່ໃສ? ຈອກ ມາແຕ່ເອົານ້ຳເຢັນ. ວາງແລ້ວ. ຕົງກັນຢູ່ບໍ່ອ້າຍ? ຕົງກັນຢູ່ເນາະ. ຕົງ. ມາແລ້ວມາຕໍ່ ໂຕນີ້ແລ້ວມັນເດັກ ນີ້ເດັກ ຕ້ອງງັດຂຶ້ນເນາະ. ນີ້ຍັງຕ່ຳນີ້. ອໍ ຍັງຕ່ຳ ຕ້ອງຖອນໂຕນີ້ຂຶ້ນມາບໍ່? ໂດຍ ຍັງຕ່ຳ. ເອີ ໂຕນີ້ເສົາກາງຕ່ຳ ຕ່ຳ ຈະຕ້ອງເດີໂຕນີ້ຂຶ້ນມາກໍພໍດີເລີຍ. ແມ່ນ. ເສົານີ້ເສົາຂອງເພິ່ນເອງເນາະ. ເສົາເພິ່ນກໍຫຼາຍຢູ່. ພໍຢູ່ແລ້ວເດ້ບາດນີ້ເນາະແມ່ເນາະ. ພໍຢູ່ແລ້ວ ດີໃຈແລ້ວ. ເອີ້ນເພິ່ນແມ່ວ່າຜິດ ເອື້ອຍເນາະ. ເພິ່ນໜ້າຈະປະມານ 31 32 ຫຼືວ່າເທົ່າກັບພອນບໍ່ຈັກ. ບໍ່. ແຕ່ວ່າເພິ່ນເປັນຜູ້ຍິງ ຈະຄືແບບອາຍຸ 20 ກວ່າໆ ກໍຄືວ່າ ມັນຈະແກ່ເກີນ. ແລະຊິໃຫ້ຜູ້ໃດນອນຫ້ອງນີ້ບັດນີ້? ລູກກໍໄດ້ ລູກສາວກໍໄດ້. ອັນນີ້ຂ້ອຍຈະວ່າປະມານວ່າ ຈະເວລາແຂກມາ ຈະໃຫ້ແຂກຢູ່ຫ້ອງນີ້ ແລ້ວໃຫ້ນ້ອງໆໄປນອນຫ້ອງ ຈະເກາະອອກມາ ນອນທາງຫຼັງພຸ້ນ. ໂດຍ ເຮົາກໍຊິນອນຕົງກາງ. ເຮົາເປັນແມ່. ຂັ້ນແບບນີ້ເດີ ມັນຈະງ່າຍ. ໂດຍ ແບບໃສ່ຜ້າກັ້ງຮູດ. ໂດຍ ປະຕູຢູ່ນີ້. ລະນີ້ ຊິເກາະໃນຫ້ອງນີ້ເອງ. ສະບາຍດີ ລ້າງຖ້ວຍ. ເກາະອອກມານີ້ປະມານ 2 ແມັດຄືກັນເນາະ. ໂດຍ. ກໍພໍຢູ່ເລີຍບັດນີ້. ໂອ້ ມື້ໃດເພິ່ນມາຖົມ ມື້ວານນີ້ບໍ່? ໂດຍ ມື້ຮື ມື້ຊືນນີ້ເນາະ. ມື້ຊືນນີ້. ມື້ທີ່ບ່າວພອນເມືອບ້ານຫັ້ນເດ້. ໂດຍ ໂດຍ. ເພິ່ນເອົາດິນໃນໃສຖົມ? ໄຮ່ນາ. ໄຮ່ນາ. ໄຮ່ໜຶ່ງ. ໄຮ່ໜຶ່ງເລີຍບໍ່? ເລິກບໍ່? ໂດຍ. ໂອ້ ທີແລກວ່າຊິເອົາທາງນີ້ເນາະ ກໍເລີຍວ່າເອົາດິນໄຮ່ນາຕົວເອງ. ໂດຍ. ນັ້ນນີ້ເພິ່ນກໍບໍ່ປັບໃຫ້ບໍ່ນະບ່ອນນີ້? ບໍ່ ເຂົາບໍ່ໄດ້ປັບໃຫ້. ເອົາ ກໍເອົາສະເພາະບ່ອນນີ້ເລີຍເນາະ. ໂດຍ. ທີ່ຈິງກໍ ເປັນໜອງສະ. ທີ່ຈິງກໍຕ້ອງ ຕາມຫຼັກແລ້ວກໍຕ້ອງປັບໃຫ້ພຽງກັນກ່ອນ. ໂດຍ. ໝາຍເຖິງວ່າເອົາຈາກນັ້ນມາ ເພື່ອໃຫ້ມັນຂຶ້ນມາ. ອັນນີ້ເພິ່ນຈົກເອົາແຕ່ບ່ອນນີ້ ຫຼຸບແລ້ວບ່ອນນີ້. ແມ່ນ. ເວລານ້ຳມານີ້ດຳນາບໍ່ໄດ້ ມັນຈະຖ້ວມ. ບໍ່ໄດ້. ເພິ່ນກໍວ່າເອົາລົດໄຖ ໄຖແລ້ວກໍກວາດລົງມາພີ້ອີກ ຕອນຊິດຳນາ ເວລາດຳນາ. ກໍພໍແຮງ ເພື່ອມັນຊິ ກໍແມ່ນແຫຼະ. ຕາມຫຼັກແລ້ວນະ ຖ້າວ່າດຸດນະ ກໍຕ້ອງດຸດເອົາຈາກນັ້ນມາ. ໂດຍ. ເອົາຈາກນັ້ນມາ ເພື່ອໃຫ້ມັນບາລານກັນນັ້ນເດ້ພີ່ນ້ອງ. ອັນນີ້ຈະຫຼຸບບ່ອນດຽວ. ອໍ ຖົມຮຽບຮ້ອຍເນາະ. ໂດຍ. ລາຄາເທົ່າໃດອ້າຍ? ລ້ານ 8. ລ້ານ 8. ໂດຍ. ລາຄາກໍບໍ່ໜີກັນປານໃດເນາະ. ໂດຍ. ແຕ່ວ່າອັນເຈົ້າກ່ອນນະຄື 2 ລ້ານ 5 ນະ ເພິ່ນຈະຖົມໃຫ້ຕັ້ງແຕ່ເຂດນັ້ນນະພີ່ນ້ອງ. ໂດຍ. ຕັ້ງເຂດອັນນັ້ນ ຫ້ອງຄອກໄກ່ ຕີນຄອກໄກ່ ເພິ່ນຈະຖົມສູງກວ່ານີ້ໜ້ອຍໜຶ່ງເພິ່ນວ່າ. ໂດຍ. ແລ້ວເພິ່ນຈະເອົາດິນທາງນັ້ນ ເພິ່ນຄຳນວນວ່າດິນທາງໜ້ານັ້ນ ເພາະວ່າເພິ່ນເບິ່ງແລ້ວລະວ່າ ຖ້າຫາເອົາດິນຈາກນີ້ມັນຈະຫຼຸບ ມັນຈະເສຍໄຮ່ນາ. ໂດຍ. ນີ້ ຖ້າວ່າປັບຈາກແຈຕົວນັ້ນມາກະໂອເຄ ອັນນີ້ຢາກຫຼຸບແດ່. ແລ້ວເຈົ້າຊິເຮັດໄດ້ສະບາດນີ້ ໂຕນີ້ ໂຕນີ້ຫວາ? ກໍ ໝາຍເຖິງວ່າຊິຄາດໂລດອີແຕນນີ້ກະມາໃສ່ທີລະໜ້ອຍທີລະໜ້ອຍບໍ່? ໂດຍ. ມາໃສ່ໂຕນັ້ນກໍໂນນໄດ້ ຊິກວາດ ກໍຄ່ອຍກວາດເນາະ. ໂດຍ. ເປັນໄດ້ໂລດອີແຕນນະ ຍັງບໍ່ທັນໄດ້ຈ່າຍເງິນເລີຍພີ່ນ້ອງເອີຍ. ໂດຍ. ແລ້ວຮຽບຮ້ອຍແລ້ວບໍ່? ໂດຍ. ຮຽບຮ້ອຍແລ້ວ. ດຽວມື້ໜ້າຊິມາຈ່າຍເງິນເພິ່ນ ແຕ່ບໍ່ຮູ້ວ່າງົບຊິພໍຫຼືບໍ່ເນາະພີ່ນ້ອງ ເພາະວ່າງົບ ໂດຍ ທາງຜູ້ໃຫຍ່ໃຈດີນະ ເພິ່ນໃຫ້ມາ 3,000 ບາດເນາະ. ໂດຍ. 3,000 ບາດ ມັນກໍຕົກຢູ່ປະມານລ້ານ 7 ລ້ານ 8 ນະພີ່ນ້ອງ ຖ້າເປັນເງິນກີບຫັ້ນນະ. ແຕ່ວ່າມື້ວັນກ່ອນທາງພໍ່ພອນໄດ້ຖາມຊ່າງວ່າ ເພິ່ນວ່າຊື້ເຄື່ອງນະ ເບິດໄປແລ້ວປະມານລ້ານ 7 ລ້ານ 8 ຮະ. ບັດນີ້ຄ່າມືເພິ່ນອີກ ບັດນີ້ເພິ່ນຊື້ເພີ່ມອີກເນາະ. ໂດຍ. ກະເພິ່ນອັດສີດໃຫ້ແລ້ວເນາະ. ໂດຍ. ອັດສີດໃຫ້ແລ້ວ ຖືວ່າສະອາດຂຶ້ນນະພີ່ນ້ອງ. ອັນນີ້ກະແຜງໝໍ້ນ້ຳ ກະບໍ່ຮູ້ຊິໃຊ້ງານໄດ້ຫຼືບໍ່ ມີໝໍ້ນ້ຳຢູ່ເນາະ. ຖືວ່າໄຖນາຮຽບຮ້ອຍແລ້ວບໍ່? ໂດຍ. ເປັນຈັ່ງໃດ? ກະດີແລ້ວ. ຮະ? ໄຖໄດ້ແລ້ວ ໄຖໄດ້ປົກກະຕິ. ໂດຍ. ນິ້ມນວນກວ່າເກົ່າ. ໂດຍ. ດຽວປ້າພອນຈະໄລ່ຄ່າວໆນະພີ່ນ້ອງ. ນີ້ ສາຍພານ 2 ເສັ້ນ ແລ້ວກະລູກປືນໂບເລ່ ບ່ອນເກຍນີ້ໜຶ່ງລູກແມ່ນບໍ່? ໂດຍ. ແລ້ວກະສາຍຄາດ ສາຍລ້ຽວ ສາຍລ້ຽວສອງ ສອງ ແລ້ວກະອັນນີ້ສອງ ແລ້ວກະໂຕນີ້ ອັນນີ້ໜຶ່ງ ອັນນີ້ອີກ ອັນນີ້ບໍ່ແມ່ນສອງບໍ່? ສອງ ອັນນີ້ກະອີກ ສອງ ເພິ່ນຈອດໃຫ້ເນາະ ແລ້ວກະພວກ ອັນນ່າ ລູກປືນຈັກລູກທັງເບິດ? ຫົກ ຫົກລູກ ແລ້ວກະອັນກຳລ້ຽວ ໂດຍ ຄູ່ໜຶ່ງ ແລ້ວກະເພິ່ນຈອດ ແລ້ວມີຫຍັງອີກບັດນີ້? ນ້ຳມັນເຄື່ອງຊຸດກ່ອນ ນັ້ນ ໃບນີ້ ແລ້ວກະຕີນເຫຼັກ ນີ້ ນີ້ ເພິ່ນຈອດ ສຽງຫຍັງ? MP3 ໂອ້ ຄິດວ່າສຽງລົດອີແຕນນີ້ດັງ ອັນນີ້ເພິ່ນກະຈອດໃຫ້ລຽບຮ້ອຍ ສະແດງວ່ານຸ້ມນວນກວ່າເກົ່າ ໂດຍ ເພາະວ່າຕັ້ງແຕ່ທາງເຈົ້າໃຊ້ມານີ້ຫາ ໃຊ້ຈົນຄອນເນາະ ໂດຍ ຈົນແບບວ່າບໍ່ມີອີ່ຫຍັງດີເລີຍນະພີ່ນ້ອງ ເພາະວ່າເພິ່ນຄືວ່າບໍ່ມີເງິນເນາະ ໂດຍ ໃຊ້ຈົນວ່າມັນຄອນຈົນວ່າ ອັນນີ້ກະປ່ຽນໃໝ່ເນາະ ໂດຍ ສາຍ ແລ້ວກະພວກນັອດນີ້ເດ້ນີ້ ນັອດ ນັອດນີ້ສີ່ໂຕ ນັອດອັນນີ້ ທາງນັ້ນເດ້ ທາງນັ້ນກະປ່ຽນບໍ່? ບໍ່ໄດ້ປ່ຽນ ກະມີແຕ່ວ່າເອົາເປັນຄລິບໜ້າເນາະພີ່ນ້ອງ ບ່າວພອນຈະມາຈ່າຍເງິນເນາະ ໂດຍ ຖ້າວ່າງົບບໍ່ພໍຈັ່ງໃດກະຊິແຈ້ງໄປທາງຜູ້ໃຫຍ່ໃຈດີເພິ່ນ ເພາະວ່າເພິ່ນໃຫ້ງົບມາ 3,000 ບາດເນາະ ຖ້າບໍ່ພໍກະຊິມອບເພິ່ນເນາະພີ່ນ້ອງ ເປັນຈັ່ງໃດ ດີໃຈບໍ່? ດີໃຈ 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 ດີໃຈຫຼາຍໆ ຖ້າບໍ່ມີເງິນນີ້ບໍ່ໄດ້ໄຖນາປີນີ້ ໂດຍ ຖ້າວ່າເພິ່ນບໍ່ຊ່ອຍນັ້ນນະ ໂດຍ ໂດຍ ກະຄືຊຸດໄຖເນາະພີ່ນ້ອງ ກະຄືໄຖນາໄດ້ແລ້ວ ໄດ້ແລ້ວ ໄຖນາໄດ້ແລ້ວ ແຕ່ວ່າຍັງແຕ່ຊຸດແລ່ນບັດນີ້ ໂດຍ ໂດຍ ຊຸດແລ່ນນະແພງ ບ່າວພອນໄດ້ໄປສອບຖາມຄ່າວໆຫັ້ນນະ 9,000 ບາດ ໂດຍ ຊຸດແລ່ນ 9,000 ບາດ ກະຄືມີລໍ້ໜ້າສອງ ແລະມີອັນຄໍລາກ ຄໍລາກອັນນີ້ໜຶ່ງ ແລ້ວກະລໍ້ຫຼັງຄູ່ໜຶ່ງກັບເພົາ ແຄ່ນັ້ນເອງໄດ໋ ແຄ່ນັ້ນເອງ 9,000 ບາດ ໂດຍ ແຕ່ວ່າລາຄາຢູ່ໄທນະອາດຈະບໍ່ເຖິງຂະໜາດນັ້ນເນາະພີ່ນ້ອງ ແລະທີນີ້ຖ້າວ່າຢາກມີຊຸດແລ່ນແກ່ນັ້ນແກ່ນີ້ແກ່ຟືນ ກະຕ້ອງມີງົບຢູ່ປະມານ 10,000 ກວ່າບາດ ໂດຍ ປະມານ 11,000 12,000 ເພາະວ່າເຮົາຕ້ອງຫາໄມ້ເນາະ ໂດຍ ຊື້ໄມ້ແລ້ວກະຈ້າງຄົນເຮັດແບບນີ້ ໃສ່ສະຫວ່ານເຈາະ ໃສ່ເຫຼັກໂມລອງອີກ ຈັ່ງມີຊຸດແລ່ນໄດ້ ແຕ່ວ່າຖ້າວ່າມີຊຸດແລ່ນນີ້ກະແລ່ນໄດ້ປົກກະຕິເນາະ ປົກກະຕິ ປົກກະຕິ ເລກ 2 ເລກ 3 ແລ່ນໄດ້ປົກກະຕິ ໄດ້ໝົດ ອັນນີ້ກະຄືລົດມູນລົດມັງ ໂດຍ ທີ່ເພິ່ນບໍ່ມີແລ້ວກະຈະຍົກໃຫ້ເພິ່ນໃຊ້ ໂດຍ ກະຄືເປັນລົດເພິ່ນແລ້ວລະຫັ້ນນະ ໂດຍ ເປັນລົດເພິ່ນແລ້ວລະ ຫຼາຍໆ FC ເພິ່ນກະຄອມເມັນວ່າ ບ່າວພອນ ການສ້ອມແບບນີ້ ແບບຕໍ່ໄປຊິມີບັນຫາບໍ່? ກະຄືບໍ່ມີເນາະພີ່ນ້ອງ ກະຄື ບໍ່ມີ ເຂົາເຈົ້າຍົກໃຫ້ເພິ່ນແລ້ວ ໂດຍ ແຕ່ວ່າເອື້ອຍນ້ອງເພິ່ນກະມີ ແບບວ່າພີ່ນ້ອງເພິ່ນກະມີລົດອີກຕ່າງຫາກນະ ອັນນີ້ກະຄືຍົກໃຫ້ເພິ່ນ ຍົກໃຫ້ກະນີ້ແຫຼະ ຊຸດໄຖເນາະ ໂດຍ ກະບໍ່ແມ່ນວ່າເທິງເຮືອນເທິງຫຍັງດອກພີ່ນ້ອງ ກະມີແຄ່ນີ້ແຫຼະ ເອົາ ຢາກໃຫ້ທາງເອື້ອຍກັບອ້າຍຝາກຂອບບຸນຂອບຄຸນທາງຜູ້ໃຈດີເພິ່ນສ້ອມແປງໃຫ້ແດ່ເດີ ໂດຍ ອ້າຍໃຫຍ່ໃຈດີຢູ່ທາງປະເທດໄທ ຂອບຄຸນຫຼາຍໆເດີ ທີ່ອ້າຍ ຊ່ວຍນີ້ ຊ່ວຍສ້ອມແປງລົດນີ້ ເຮົາກະດີໃຈຫຼາຍ ດີໃຈຫຼາຍ ມື້ນີ້ ໃຫ້ອາຍຸໝັ້ນຂວັນຍືນເດີ ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີເດີອ້າຍເດີ ໃຫ້ລ່ຳລວຍ ລ່ຳລວຍ ຂໍໃຫ້ອາຍຸໝັ້ນຂວັນຍືນເນາະ ໂດຍ ຂອບຄຸນຫຼາຍໆ ຂໍໃຫ້ເພິ່ນ ຂອບຄຸນຫຼາຍໆ ເດີ ໃຫ້ສຸຂະພາບເຂົາດູແລແຂງແຮງຕໍ່ໄປເດີ ໂດຍ ຂອບບຸນຂອບຄຸນເພິ່ນຫຼາຍໆເດີພີ່ນ້ອງ ແຕ່ເພິ່ນໃຫ້ງົບມາ 3,000 ບາດເນາະ ມີແຕ່ວ່າ ໂດຍ ຄລິບໜ້າຈະມາຖາມຊ່າງ ແລະໃຫ້ຊ່າງໄລ່ວ່າເບິດຫຼາຍປານໃດນະພີ່ນ້ອງ ກະຖືວ່າໂອເຄແລ້ວລະ ທີແລກຄິດວ່າຈັກມັນຕາຍເດ້ ຈິງໆບໍ່ແມ່ນເນາະ ຍັງ ກະຄືນ້ຳມັນບໍ່ມີ ແລ້ວກະ ໂດຍ ເຄື່ອງ ນ້ຳມັນເຄື່ອງກະອັນນີ້ປ່ຽນໃໝ່ລຽບຮ້ອຍລະ ໂດຍ ແລ້ວເພິ່ນກະໄດ້ອັດສີດໃຫ້ຖືວ່າສະອາດຂຶ້ນ ຕາມການໃຊ້ງານຂອງລົດເນາະ ໂດຍ ໄຖນາໄຖຢູ່ໄຮ່ໄດ້ນະ ໂອ້ ໄຮ່ນະ ໄຮ່ ເຂົ້າບໍ່? ໂດຍ ເຂົ້າ ປົກກະຕິ ປົກກະຕິ ເຂົ້າ ແລ້ວຝົນບໍ່ໄດ້ຕົກນີ້ກະມັນຊິແຂງໜຶ່ງ ເວລາມັນມີນ້ຳມັນກະຈະອ່ອນດິນເນາະ ລອງໄຖ ຕອນບ່າວພອນມາເບິ່ງຫາໂຕນີ້ຫາຍັງບໍ່ທັນມີເນາະ ໂດຍ ເພິ່ນປົດອອກ ຍັງ ແລ້ວເພິ່ນໃສ່ ອັນນີ້ໃສ່ນັອດໃໝ່ເລີຍ ໂອ້ ອັນນີ້ຕ້ອງປ່ຽນໃໝ່ນີ້ຕິ ໂຕນີ້ກະປ່ຽນໄດ໋ພີ່ນ້ອງເອີຍ ໂຕນີ້ປ່ຽນໃໝ່ເບິດ ກະກຸ້ມໄດ້ຫຼາຍປີຢູ່ດອກ ອັບເດດໃໝ່ເນາະ ໂດຍ ໂດຍ ໜ້າ ຈະຫຼາຍປີ ເປັນໄດ້ຖ່ານ ໄດ້ຈັກກະສອບ? 15 15 ສອບ. ໂດຍ. ເພິ່ນຈອງຮຽບຮ້ອຍ? ຍັງ. ຮະ? ຍັງ. ອໍ ແລ້ວເພິ່ນກໍໄດ້ ເພິ່ນມາເອົາພວກມາຊື້ຖ່ານ. ອັນນັ້ນ ເພິ່ນຍັງໄປ ຍັງໄປ ໄປຫຍັງ ໄປທຳບຸນທີ່ໄປວັດ. ສອບໜຶ່ງ 35,000 ກີບເນາະ. ໂດຍ. ຖ່ານກະ ເພິ່ນໄປຂາຍເຂົ້າໂຮງງານ ເພິ່ນກໍໄດ້ຢູ່ສອບໜຶ່ງປະມານ 40 50 ປະມານນັ້ນແຫຼະ. ກະໄດ້ດີເດ້. ໂດຍ. ແຕ່ວ່າເພິ່ນຕ້ອງມີໝູ່ຫຼາຍເພື່ອດຶງຊ່ອຍກັນຂຶ້ນຈາກຂົວເຊ ຂຶ້ນຈາກຂົວຈົມເນາະ. ໂດຍ. ມີລົດສອງຄັນດຶງຊ່ອຍກັນ ເພາະວ່າໃນຫັ້ນຫາ ບ່ອນເນີນໆ ອັນນັ້ນນະ ເກີດອຸບັດຕິເຫດໄດ້ເລີຍ ບາງທີໃສ່ເກຍແລ້ວມັນບືນບໍ່ໄດ້ ຖອຍລົງ ຖ່ານກະຈາຍກັນ. ໂດຍ. ຊ່ວງທິດຫຼັງກໍລົດກະບະຂວ້ຳລົງຫັ້ນ. ຖ້າວ່າສົມມຸດວ່າເຈົ້າມີລົດແກ່ນີ້ ເຈົ້າກະຊິຂາຍໃຫ້ເຂົາເຈົ້າຄືເກົ່າບໍ່ ຫຼືວ່າຊິເອົາໄປຂາຍເອງ? ສົມມຸດວ່າ ໄປຂາຍເອງ. ໄປຂາຍເອງ ຍັງໄດ້ດີກວ່າ. ອໍ ກໍມີລົດເອງກໍໄປຂາຍເອງກໍໄດ້. ມັນຈະໄດ້ດີກວ່າຂ້ອຍເນາະ. ໂດຍ ໂດຍ. ມັນຈັ່ງບໍ່ເສຍຄ່າໃນ ເສຍຄ່າຄົນກາງເນາະ. ໂດຍ. ເອົ້າ ເພິ່ນມາຊື້ນຳເຈົ້າສອບໜຶ່ງ 35,000 ກີບ ແລ້ວເພິ່ນໄປຂາຍຕິດກິໂລຂາຍ ເພິ່ນໄດ້ຢູ່ສອບໜຶ່ງປະມານ 40 ຫາ 40,000 ກີບ ຫາ 45,000 ກີບ. ໂດຍ. ໄດ້ ເພິ່ນວ່າ ເພິ່ນວ່າຖ້ຽວໜຶ່ງເພິ່ນໄດ້ກຳໄລຢູ່ສີ່ຫ້າແສນ. ໂດຍ. ເພິ່ນຂົນໄປ 80 ກິໂລນະ ເອີຍ 80 ສອບນະ ເພິ່ນເວົ້ານະ. ໂດຍ. ກິນເຂົ້າໄປ ກໍຖືວ່າໄດ້. ບັດລາວໄດ້ສະ ອັນເຕົ່າໂຕນີ້ ລາວກໍຄືບໍ່ເຫັນໄປຂາຍເອງ ເປັນໄດ້ໃດ? ເຂົາກໍ ວານນີ້ເຂົາ ເອົາເງິນເຂົາກ່ອນ ແກ່ໃຫ້ໄປໃຫ້ ແຖວຮ້ານ ຮ້ານທີ່ເຂົາເຮັດກັບເຂົ້ານັ້ນນະ. ເຂົາແກ່ມາໃຫ້ແລ້ວ 10 ສອບ ແລ້ວກໍຫ້າສອບເພິ່ນກໍມາເອົາເອງ. ບໍ່ ຖ້າເຮົາມີລົດເຮົາກໍສະດວກເນາະ. ສະດວກ ໄປຍາກ. ເຮົາກໍໃສ່ທີລະໜ້ອຍເອົາເນາະ. ໂດຍ. ຢ່າງເຊັ່ນເຂົາໃສ່ປະມານ 80 ເຮົາກໍໃສ່ປະມານ 20 30 ສ່ຳນັ້ນກໍຂຶ້ນໄດ້ ຂຶ້ນໄດ້ເນາະ. ໂດຍ. ອັນນີ້ເຂົາໃສ່ຫຼາຍເດ້ພີ່ນ້ອງ ຫຼາຍ ຖັງກະຖັງ ອັນຕະລາຍ. ຄ່ອຍແກ່ເອົາ ຂ້ອຍວ່າໄດ້ດີກວ່າເນາະ. ໂດຍ. ອັນນີ້ກໍຄືວ່າແຫຼະ ກໍຕ້ອງ ຈິງໆກໍບໍ່ໄດ້ໄກເດ້ພີ່ນ້ອງ ເອົາໂຮງງານນີ້ກໍຄືຈາກເຕົາຖ່ານອ້າຍຂອງເພິ່ນນີ້ໄປນີ້ກໍປະມານ 3 ຫຼັກ 3 ຫຼັກກວ່າໆນີ້ກໍຮອດແລ້ວ. ນ້ຳມັນກໍບໍ່ເຖິງຂະໜາດເບິດຫຼາຍດອກເນາະ ຢ່າງເກັ່ງກໍ ແສນໜຶ່ງ ກໍບໍ່ເບິດ ແສນໜຶ່ງໄປກັບໄດ້. ໂດຍ. 2 ລິດ ຕີໄປ 2 ລິດ ລິດໜຶ່ງເທົ່າໃດ? ລິດໜຶ່ງປັດຈຸບັນນີ້ກະ 30,000 ກີບ 2 ລິດກະ 60,000 ກີບ 50,000-60,000 ກີບ ໃຊ້ເງິນໄປເທົ່າໃດ? ປະມານຕີໄປແສນໜຶ່ງເນາະ. ໂດຍ. ຮະ ກໍຖືວ່າໄດ້ດີກວ່າ ໄດ້ດີກວ່າ. ອັນນີ້ເສຍໃຫ້ພໍ່ຄ້າຄົນກາງອີກ. ໂລເທົ່າໃດອ້າຍ ເຂົາຕິດຂາຍໃນໂຮງງານນະ? 1,800 1,800 ກະສອບໜຶ່ງ ເອີຍ ໂລໜຶ່ງ 1,800 ໂຕນໜຶ່ງກໍເທົ່າໃດ? ລ້ານແປດ. ບາງທີກໍສາມໂຕນ ລົດອີແຕນຄັນໜຶ່ງຫະ. ໂດຍ. ໂອ້ ເຂົາໄດ້ຢູ່ 3 ລ້ານກວ່າ. ໂດຍ. ຮະ ເຂົາໃສ່ 120 ບາງທີ 105 ສອບ 110 ໂລໜຶ່ງ 1 ກິໂລ 1,800 ກີບນະພີ່ນ້ອງ. ຖ້າເປັນເງິນບາດກະເທົ່າໃດ? 1 ບາດເທົ່າກັບ 670 ກີບ 680 ກີບ ລອງໄປບວກລົບ ເອີຍ ຄູນເອົາເນາະພີ່ນ້ອງ ຫານເອົາແຖວຫັ້ນແຫຼະເນາະ. 1,800 ກີບ ໂລໜຶ່ງຖ່ານ. ບາດນີ້ສອບໜຶ່ງກໍບໍ່ແມ່ນທຳມະດາໜັກ ບາງສອບກໍໄດ້ຮອດ 20 ໂລກໍມີ 30 30 ກໍມີ. ໂດຍ 20 ປາຍ 28 ບາງທີ. ຖ້າໄມ້ແດງນີ້ແຮ່ງມີນ້ຳໜັກຫຼາຍ. ເອີ ນີ້ ໄມ້ແດງ ໄມ້ ກົກເຊືອກນີ້ ກົກເຊືອກນີ້ ມັນຈະມີນ້ຳໜັກ. ແມ່ນບໍ່? ໂດຍ. ໄປ ໄປເບິ່ງຖ່ານບາດນີ້. ໂດຍ. ຄັນອອກຈຸດສຸມກໍ 40 ໄດ້ ສອບ 40 ຈຸດສຸມ. ຮະ? ສອບ 40 ຈຸດສຸມ. ຖ້າເຮົາໄປສົ່ງໃນຈຸດສຸມຫະ? ໂດຍ ແຖວຮ້ານເຂົາປີ້ງໄກ່. ສອບບັກໃຫຍ່ໜຶ່ງພີ່ນ້ອງເອີຍ. ໂດຍ. ພໍຊື້ໄດ້ຖ່ານຢູ່ພີ້. ຕໍ່ໄປໃນອະນາຄົດນີ້ຊິແພງຂຶ້ນ ປ່າໄມ້ເລີ່ມເບິດ. ໂດຍ. ກະສອບ 30 ກະ ຕ່ກ່ອນແຮ່ງ 20 ກວ່າພັນ ຊ່ວງ 3-4 ປີຂຶ້ນຫຼັງ. ໂດຍ. 20 ພັນ 25 ພັນກະສອບໜຶ່ງ. ສະໄໝກ່ອນທີ່ບ່າວພອນຕາມຫາຄົນນະ 3 ຫາ 4 ປີຂຶ້ນຫຼັງ ສອບລະ 20 ກວ່າພັນ. ນີ້ ຖ້າແມ່ນເຈົ້າມີເງິນເຮັດເຮືອນລົດໄຖຊ່ຳນີ້ເນາະ. ໂດຍ. ບໍ່ຕ້ອງຍາວປານໃດ. ຊ່ຳນີ້ແຄ່ໄດ້ລະ 60. ແຕ່ຟ້າຣຶອັນຣາງ ຂວາມື້ໃດ? ຂວາມື້ເຊົ້ານີ້. ມື້ເຊົ້ານີ້ໂລດບໍ່? ໂດຍ. ສອງ ສີ່ ຫົກ ຫົກ 12 13 ສອບ 14 15 ສອບຕົວລະ. ໂດຍ. ໂອ້. ຖ້າຜູ້ໃດຢາກມາຊື້ ມາຊື້ໂລດພີ່ນ້ອງ ມາຊື້ໄປດັງ. ຖ້າຜູ້ໃດມີລົດມາຂົນເອົາເອງ ຄ່ານ້ຳມັນກໍບໍ່ພໍປານໄວ້ດອກ. ສົມມຸດວ່າກາຍມາແຖວນີ້ແຫຼະ ລົງໃຕ້ ເອີຍ ບໍ່ແມ່ນລົງໃຕ້ ໄປຊາຍແດນຫວຽດນາມ ແວະມາໂລດ ປະມານ 30-40 ໂລ ກໍມາຮອດບ້ານເພິ່ນ. ຕະລິງນະ ລົດອີແຕນໄປໝູ່ບ້ານເນາະພີ່ນ້ອງ. ບ້ານນີ້ເປັນບ້ານແກ້ງຫຼີ່ 15 ສອບທັງເບິດເນາະ. ໂດຍ. ເປັນເງິນເທົ່າໃດ 15 ສອບ? ຄັນ 35 ກໍເທົ່າໃດ ກໍ 500,000 ປາຍ. 500,000 ປາຍ. ໂດຍ. ກໍໄດ້ແລ້ວເດ້ເນາະ. ອອກຈຸດສຸມກໍໄດ້ 600,000. ອອກຈຸດສຸມໃຫ້ໄດ້ 600,000. ໂດຍ. ແຕ່ວ່າໃນກໍລະນີ 600,000 ນີ້ຕ້ອງຂາຍໃຫ້ມັນເບິດ. ໂດຍ. ເຂົາເຈົ້າຊື້ບໍ່ໄດ້ເບິດ ເພາະວ່າໃນຮ້ານຂາຍປີ້ງກົງປີ້ງໄກ່ ເຂົາຊື້ດຳສອດດຳໃດແມ່ນບໍ່? ໂດຍ. ອັນເດ ມັນກະຄືເກົ່າເນາະ. ໂດຍ. ສົມມຸດວ່າເຈົ້າຂາຍໃຫ້ຄົນມາຮັບຊື້ນີ້ໄດ້ 500,000 ເນາະ ສອບໜຶ່ງ ໂດຍ 35,000 ເນາະ. ໂດຍ. ແຕ່ເຈົ້າເອົາເຂົ້າໂຮງງານນີ້ອາດຈະໄດ້ຫຼາຍກວ່ານີ້. ໂດຍ. ອາດຈະມີແລ້ວປະມານ 6 ຫາ 7 ແສນ. ໂດຍ. ຫຼື 7 ຫາ 8 ໄດ້ບໍ່? ກໍບໍ່ໄດ້ແລ້ວ. ຮະ? ປະມານ 600,000 ກວ່າ ຫາ 7 600,000 ກວ່ານີ້ ຫາ 700,000. ໂດຍ. ປະມານນີ້ເນາະ. ໂດຍ. ອັນນີ້ຄືເພິ່ນກໍ ເຂົາເຈົ້າມາຮັບເອົາປຶບ ເຂົາກໍຈ່າຍເງິນປັບ. ໂດຍ. ໄລ່ເປັນສອບເລີຍ 500,000. ຖືວ່າໄດ້ດີຢູ່ເນາະອ້າຍເນາະ. ໂດຍ ໂດຍ. ຖ້າແມ່ນຂະຫຍັນເນາະ. ໂດຍ. ໄດ້ດີຢູ່ ເພາະອາທິດໜຶ່ງຕ້ອງເປີດເທື່ອໜຶ່ງ. ໂດຍ. ຄວາມໝາຍກໍຄືແບບນີ້ ບໍ່ແມ່ນວ່າທິດໜຶ່ງເລີຍຊິ ມັນນອກກວ່າຫັ້ນ ໝາຍເຖິງວ່າທິດໜຶ່ງກໍຄືມີພື້ນກອງເຈັ່ງເພັງຢູ່ໃນໜ້າເຕົາ. ໂດຍ. ໝາຍເຖິງວ່າເອົາພື້ນໃຫ້ລົງຮຽບຮ້ອຍແລ້ວຈູດ. ໂດຍ. ພາຍໃນອາທິດໜຶ່ງເປີດ. ເປີດ. ບໍ່ແມ່ນວ່າຕ້ອງ ຖ້າລວມໆໄປຫາພື້ນອີກກໍອາດຈະກວ່າ ກວ່າ. ນັ້ນແຫຼະ ນັ້ນແຫຼະ ອັນນີ້ຄັນ ຈັກຊິວ່າແນວໃດ. ແຕ່ວ່າບັດນີ້ພື້ນເບິດແລ້ວເນາະບັດນີ້. ໂດຍ. ແລ້ວຊິໄດ້ໄປຫາທາງໃດ ຫຼືວ່າໂຈະກ່ອນບໍ່? ບໍ່ໄດ້ໂຈະແຫຼະ ເຮັດຕໍ່. ຕັດ. ໂດຍ. ຫາພື້ນນີ້ຈັກມື້ຈັ່ງພໍສອງໜ່ວຍໂຕນີ້? ໂຕນີ້ບໍ່ ບາງທີກໍ ມື້ດຽວພໍບໍ່? ມື້ດຽວ ກໍພໍ ພໍເບິດມື້ເນາະ. ໂດຍ. ຄັນມີຕົ້ນໃຫຍ່ ເຕັມນີ້ເຕົາ ສອງເຕົານີ້. ແບບວ່າຖ້າເຮົາຊິເຮັດແບບວ່າ ຫາມາຫຼາຍໆ ເອົາລົງຈັກສອງຊຸດສາມຊຸດໄດ້ບໍ່? ກໍບໍ່ມີໄມ້. ອໍ ກໍຕ້ອງເອົາລົງແດ່ ຫາແດ່ເນາະ. ໂດຍ. ເດ້ ໂຕນັ້ນເພິ່ນກຳລັງເອົາເຂົ້າເນາະ. ໂດຍ. ແຕ່ເຈົ້າເອົາອອກ ບັດນີ້ເຈົ້າຍັງຊິຫາໄມ້ຢູ່ຕອນນີ້. ຮະ? ນີ້ ນີ້ມັນໝຸ່ນ ມັນຊິກະດັງຄັກ. ໂຕນີ້ບໍ່ໄໝ້ບໍ່? ບໍ່ໄໝ້ ມັນມີໂຕນ້ອຍກັບໃຫຍ່ ມັນບໍ່ເຕັມ. ເສຍດາຍນະ ໄດ້ແລ້ວກະສອບໜຶ່ງເນາະ ນີ້ເຂົ້າໃໝ່. ໄດ້ ໄວ້ຮອບໜ້າໝົດ. ເອົາ ໂອເຄ. ໂດຍ ໂດຍ. ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍຕົວລ່ຳລາແຫຼະເດີ. ໂດຍ. ມື້ນີ້ກໍບໍ່ມີຫຍັງຫຼາຍ ມາອັບເດດເລື່ອງການເກາະ ຮືອນຂອງເຈົ້າ ແລ້ວກໍເລື່ອງລົດອີແຕນ ມື້ໜ້າຊິມາຈ່າຍເງິນເພິ່ນ ໂດຍ ເນາະ. ທາງເພິ່ນກໍກຳລັງດຳເນີນການນະພີ່ນ້ອງ ຄວ້າເຕົາໄດ້ 500,000 ນະພີ່ນ້ອງ. ເງິນ 500,000 ນີ້ເພິ່ນກໍຊິໄປຈຸນເຈືອຄອບຄົວເພິ່ນເນາະ. ໂດຍ. ບາງທີເພິ່ນກໍຊິເອົາໄປຈ້າງຕັດໄມ້ຕໍ່. ໂດຍ. ຕັດມຸງຕັດໄມ້ ຕັດຟືນລົງເຕົາເນາະພີ່ນ້ອງ ໝູນໄປໝູນມາເນາະ. ໂດຍ. ເງິນ 500,000 ກີບ ປະມານ 800 ກວ່າບາດ 900 ກວ່າບາດພີ່ນ້ອງເອີຍ. ໂດຍ. ເພິ່ນກໍຊິມາໝູນໃຊ້ແນວນີ້ແຫຼະ. ເອົາລະ ສຳລັບຄລິບນີ້ຂ້ອຍຂໍຕົວໄປກ່ອນເດີ. ສະບາຍດີ. ສະບາຍດີ.